ຂຸນເຈັດ ປະທານແນວລາວບ້ານ ແລະ ຕາມທີ່ກອງປະຊຸມໃນເອກະພາບສ່ວນໜຶ່ງ ແມ່ນກະເຫັນດີນຳ. ການສຶກສານີ້ເປັນຫົນທາງທີ່ປະເສີດ ຈະສ້າງບ້ານແປງເມືອງກະຍ້ອນການສຶກສາ. ແປວ່າການສຶກສານີ້ຄືບໍ່ນ້ຳອາບຊ່ວຍສົ່ງສີ, ການສຶກສາຄືແສງໄຟສ່ອງເຮືອງເມືອງບ້ານ, ການສຶກສາຄືຂອງຕ້ອນໃຫ້ສ້າງບ້ານໃຫ້ຮຸ່ງໃຫ້ເຮືອງ ແຕ່ເອກະພາບ ແຕ່ຂ້ານ້ອຍຂໍເອກະພາບນຳຂໍ້ທີໜຶ່ງ ຄືທ່ານແນວຊາດບ້ານໂນນເຊງ ເພິ່ນປະກອບຫັ້ນແຫຼະວ່າ ເພື່ອຄວາມເປັນທຳ ໄລຍະຜ່ານມາຊຸດທີໜຶ່ງ ປີ 2012-13 ຫັ້ນ ແຕ່ວັດໃດທີ່ໄດ້ຈ່າຍແລ້ວ ວັດໃດທີ່ຍັງບໍ່ທັນຈ່າຍ ກະຄວນທວນຄືນ ທວນຄືນ ເຖິງວ່າບໍ່ໄດ້ເຕັມກະຕາມ ແຕ່ວ່າພໍວ່າໃຫ້ເປັນທຳຈັກໜ່ອຍ. ຖ້າເຮົາຊິປະປຶບ ຕັ້ງໃໝ່ໆປັບ ແຕ່ຜູ້ທີ່ບໍ່ເສຍມັນກະສະບາຍໄປ, ຜູ້ເສຍນີ້ເຂົາເຈົ້າກະຈົ່ມ ຖ້າຈົ່ມແລ້ວກະບາບແລ້ວອັນນີ້ເນາະ. ອັນນີ້ອັນທີສອງ ຈະປະກອບດ້ວຍນີ້ ຕາມຂ້ານ້ອຍຜູ້ກິນເກືອກເລືອ ຕິດແທບກັບພໍ່ແມ່ປະຊາຊົນຢູ່ຊົນນະບົດ. ແມ່ນຢູ່ຊົນນະບົດນີ້ເປັນບ່ອນພັດທະນາ ເປັນຫົວໜ່ວຍພັດທະນາ ອູ່ເຂົ້າອູ່ປາ ໝໍ້ໜຶ້ງໝໍ້ແກງກະຢູ່ຊົນນະບົດ. ແຕ່ວ່າຂ້ານ້ອຍຂໍປະກອບວ່າ ຢູ່ໃນຊານເມືອງ ວັດທີ່ວ່າເພິ່ນມີສັດທາ ເພິ່ນທີ່ວ່າພະຄຸນເຈົ້າເປັນຜູ້ມີສັດທາສູງຫັ້ນ ຂໍຫຼຸດ 30 ເປີເຊັນ ເຫັນດີ ເຫັນດີເອກະພາບ. ແຕ່ວ່າຂໍເຂດນອກ ເຂດນອກນີ້ ໂອ້ຍ ບໍ່ເບິ່ງແລ້ວ ພໍ່ແມ່ປະຊາຊົນເຂົາເຈົ້ານີ້ ສົງເຄາະບ້ານ ສົງເຄາະແນວລາວສ້າງຊາດ ສົງເຄາະພັກ ສົງເຄາະເພດຍິງບ້ານ ສົງເຄາະເພດຍິງເມືອງ ວ່າໃນສັງຄົມພີ່ນ້ອງ ໂອ້ຍ ພິລຶກເດ້ຂ້ານ້ອຍ. ມານີ້ຂໍເອກະພາບ ຂໍສະເໜີວ່າເຂດນອກ ບ້ານນ້ອຍບ້ານໃຫຍ່ກະຕາມ ຂໍ 40 ເປີເຊັນ ເຂດນອກ. ເຂດຕົວເມືອງຫັ້ນແມ່ນຂໍເອກະພາບໃຫ້ 30 ຖືກຕ້ອງ ເຫັນດີນຳ. ອັນນີ້ລະຂອງຂ້ານ້ອຍ ຜູ້ກິນເກືອກເລືອນຳພໍ່ແມ່ປະຊາຊົນ. ແຕ່ວ່າເຮົາຫຼຽວເບິ່ງໄປທາງໜ້າ ເປັນອັນເປັນພັດທະນາ ແຕ່ເຮົາຕ້ອງຢ່າສູ່ລືມຫຼຽວຄືນຫຼັງ. ຄືເພິ່ນເຄີຍວ່າ ເຮົາມີປະຊາຊົນຄືມີທຸກຢ່າງ, ຖ້າເຮົາບໍ່ມີປະຊາຊົນຄືເຮົາບໍ່ມີທຸກຢ່າງ. ອັນນີ້ເຮົາຕ້ອງເບິ່ງປະຊາຊົນ ແລະເຮົາກະເພື່ອປະຊາຊົນ. ຂ້ານ້ອຍຂໍປະກອບເທົ່ານີ້ ຂໍຂອບໃຈ. ອະນຸໂມທະນາສາທຸ. ເອົາ ຟັງ. ເອົາ ຕໍ່ໄປ ເອົາໂຍມທາງໃດມັນ ເອົາ. ມັນດັງບໍ່ນີ້? ດັງແລ້ວຕິເນາະ. ກ່ອນອື່ນໝົດ ຂ້ານ້ອຍຂໍນ້ອມນະມັດສະການພະເຖລານຸເຖລະ, ຂໍນ້ອມນະມັດສະການພະອາຈານປານ ເຈົ້າຄະນະ ປກສ ເມືອງ ໄກສອນ ພົມວິຫານ ທີ່ເຄົາລົບນັບຖື ແລະ ຂໍຮຽນບັນດາທ່ານແນວບ້ານ, ກຳມະການແນວເມືອງທີ່ລົງມາຢູ່ກຸ່ມ ເປັນປະທານແນວບ້ານ ແລະ ພໍ່ແມ່ປະຊາຊົນທີ່ມາຮ່ວມໃນກອງປະຊຸມໃນມື້ນີ້. ຂ້າພະເຈົ້າເອງຄືຄູວາ ອຸປະສັນດາ ກຳມະການແນວລາວສ້າງຊາດເມືອງໄກສອນ ພົມວິຫານ ລົງປະຈຳຢູ່ກຸ່ມບ້ານພັດທະນາທີໜຶ່ງ ທັງເປັນປະທານແນວລາວສ້າງຊາດບ້ານ ແລະ ເປັນກຳມະການວັດໄຊມຸງຄຸນ. ແລະ ໃນກອງປະຊຸມທີ່ໄດ້ຟັງຜ່ານມານີ້ ຂ້າພະເຈົ້າເອງເຫັນດີເປັນເອກະພາບນຳບັນດາທ່ານ, ແຕ່ວ່າຂ້າພະເຈົ້າຢາກຂໍປະກອບຄຳຄິດຄຳເຫັນເປັນບາງສ່ວນຕື່ມໃນກອງປະຊຸມ ເພື່ອໃຫ້ມີຂໍ້ຄິດເຫັນນຳກັນ. ຖ້າຫາກວ່າສິ່ງໃດທີ່ຫາກຜິດພາດ ຂໍອະໄພ ແລະ ສິ່ງໃດທີ່ວ່າພໍເປັນບົດຮຽນ ກໍຄົ້ນຄວ້ານຳກັນ ແລະ ຂໍສົ່ງຄືນແກ່ຂ້າພະເຈົ້າໃນສິ່ງທີ່ຜິດ. ຂໍນ້ອມຮັບການປ່ຽນແປງ ແລະ ອີງໃສ່ວ່າໃນກອງປະຊຸມເທື່ອນີ້ເປັນເທື່ອທີສອງ ກ່ຽວກັບເລື່ອງການກໍ່ສ້າງມະຫາວິທະຍາໄລສົງ. ຂ້າພະເຈົ້າມາຮ່ວມທັງສອງຄັ້ງ ແລະ ໃນມື້ນີ້ຄືຄະນະເຈົ້າອະທິການວັດໄຊມຸງຄຸນ ເພິ່ນກໍໄດ້ມາຮ່ວມ ແລະ ຂ້າພະເຈົ້າເອງກໍດີໃຈ ເພິ່ນກໍຜູ້ໜຶ່ງທີ່ວ່າຈະຕ້ອງເປັນຜູ້ນຳພາ ຫຼືວ່າພາພະສົງສາມະເນນທາງດ້ານສາສະໜານີ້ເດີນໄປຕາມສະດວກ ຄືໄລຍະທີ່ເພິ່ນເຮັດມາໃນບ້ານ ໃນວັດໄຊມຸງຄຸນ. ແລະ ກ່ຽວກັບການວຽກງານການສຶກສານີ້ ຫຼືວ່າການບູລະນະສ້າງສາ ຫຼືກໍ່ສ້າງໃໝ່ນີ້ ອີງໃສ່ວ່າຂ້າພະເຈົ້າເອງ ຂ້ານ້ອຍເອງກໍແມ່ນເຄີຍໄດ້ເປັນຄະນະປະທານສະມາຄົມພໍ່ແມ່ນັກຮຽນ ແລະ ຄຸ້ມຄອງການສຶກສາຢູ່ໃນເຂດໂຮງຮຽນ ມ.ຕົ້ນ